ມື້ນີ້ຄຶດເຍີະແກງປາພີ່ນ້ອງ. ປາສາວສາກໍຊື້ມາແຕ່ໂດນໆແລ້ວລະ ຊື້ມາຕັ້ງແຕ່ 3 ປີທີ່ແລ້ວລະພີ່ນ້ອງເອີຍ. ຊື້ມາວ່າຊິເຮັດກິນຍາມໃດກໍບໍ່ໄດ້ເຮັດກິນຈັກເທື່ອ. ເປັນພີເດີຄືຊື້ມາໄວ້ດົນປານນັ້ນວ່າຕິ. ກໍຄືສາວສາກັບແຟນນະມັກບໍ່ຄືກັນພີ່ນ້ອງ. ສຳລັບສາວສານີ້ມັກກິນປາ ແຕ່ວ່າແຟນສາວສານະບໍ່ມັກກິນປາພີ່ນ້ອງ. ກິນຍາມໃດ ສາວສາເຮັດຍາມໃດກໍເຫຼືອຕະຫຼອດ. ນີ້ແຫຼະສາເຫດທີ່ແບບວ່າບໍ່ເຮັດຫັ້ນນະ. ແຕ່ວ່າກໍຄິດຢາກ ຊື້ມາໄວ້ຢູ່ຕູ້ເຢັນວ່າຊິແກງ ມື້ນັ້ນກໍບໍ່ໄດ້ແກງ ມື້ນີ້ກໍບໍ່ໄດ້ແກງ ກໍເລີຍ ມື້ນີ້ກໍຕັດສິນໃຈກໍເລີຍແກງຊະ. ເພາະວ່າເກັບໄວ້ດົນກວ່ານີ້ ດຽວມັນຊິບໍ່ເປັນຕາກິນ ດຽວກໍຊິໄດ້ຖິ້ມລ້າໆຫັ້ນນະ. ສາວສາລະເປັນຕະຫຼອດເດ້ພີ່ນ້ອງ ເວລາຊື້ເຄື່ອງຊື້ຂອງອີ່ຫຍັງມາລະປະຢູ່ຕູ້ເຢັນ ບໍ່ໄດ້ເຮັດກິນຈັກເທື່ອ ເອົາໄປເອົາມາລະຖິ້ມຊື່ໆ. ມື້ນີ້ກໍເລີຍຕັດສິນໃຈເອົາອອກມາແກງຊະ. ຕອນແລກວ່າຊິເຮັດຕົ້ມຍຳບໍ ຫຼືວ່າຊິເຮັດອີ່ຫຍັງກິນດີ. ເອົາປາມາຊອຍຍັງຄິດເມນູບໍ່ອອກ ກໍເລີຍວ່າຊິມາແກງຊະ ໃຫ້ມັນແລ້ວໂທແລ້ວຊາດຊິ. ມື້ນີ້ສາວສາເສີຜັກອັນນີ້ນຳພີ່ນ້ອງ ຜັກສະແງງ ເພາະວ່າສາວສາບໍ່ມີຜັກອີ່ຕູນະ ແກງປາກະທັນຫັນ ກໍເລີຍບໍ່ມີຜັກອີ່ຕູເສີ. ດີແຕ່ວ່າມີຜັກສະແງງຢູ່ຕູ້ເຢັນເດ້. ແລ້ວກໍເຮົາກໍມີຜັກນັ້ນ ຈັກຜັກອີ່ຫຍັງພີ່ນ້ອງ ໃຜຮູ້ກໍບອກສາວສາແດ່ ສາວສາບໍ່ຮູ້ຈັກຜັກອັນນີ້ນະ ມາເສີກັນນະ ແຊບໆໄດ໋. ສຳລັບສາວສາເມນູປານີ້ຄືວ່າສຸດຍອດນະ. ພໍແກງແລ້ວເຮົາກໍຊິຕັກໄປກິນຢູ່ໂຮງງານນີ້ພີ່ນ້ອງ. ເວລາກໍກະຊັດຊິດເຂົ້າມາແລ້ວ ໃກ້ຊິຮອດ 8 ໂມງເຊົ້າແລ້ວພີ່ນ້ອງເອີຍ. ສາວສາກໍລີບຟ້າວໂດນໆເລີຍ ແຊບໆ.